ສະບາຍດີທ່ານຜູ້ຊົມ ແລະ ຜູ້ຕິດຕາມລາຍການຂອງຂ້າພະເຈົ້າ ແລະ ຂໍຂອບໃຈຫຼາຍໆ. ມື້ນີ້ຂ້າພະເຈົ້າໄດ້ເອົາຄຳວ່າ ການເມືອງແມ່ນຫຍັງ ກະການເມືອງແປວ່າຫຍັງ ກໍມາບັນລະຍາຍສູ່ທ່ານຟັງ. ຫຼາຍຄົນຖືວ່າການເມືອງຄືການຂີ້ຕົວະ ເພາະວ່າເຫັນພວກຜະເດັດການ ສປລ ໃຊ້ຄວາມຂີ້ຕົວະນີ້ມາເປັນການເມືອງໃນການບໍລິຫານປະເທດຊາດ. ບາງຄົນໃນສະຫະລັດອາເມລິກາກະໃຊ້ການຂີ້ຕົວະມາເປັນການເມືອງໃນການຫາສຽງ ເຖິງແມ່ນວ່າຕົນບໍ່ແມ່ນຜະເດັດການກະຕາມ. ທາດແທ້ຄວາມເປັນຈິງຂອງຄຳວ່າ ການເມືອງ ທີ່ນັ້ນກະຄືສິລະປະລີລາໃນການປົກຄອງ. ການປົກຄອງກະມີຫຼາຍລະດັບ, ລະດັບຄອບຄົວ, ລະດັບສະມາຄົມ ຕັ້ງແຕ່ລະດັບວັດເປັນຕົ້ນ, ໃຫຍ່ຂຶ້ນກວ່ານີ້ກະຄືລະດັບປະເທດ, ລະດັບຊາດ ແລະ ລະດັບໂລກ. ແຕ່ລະຂັ້ນແຕ່ລະລະດັບນັ້ນມັນກະຕ້ອງໃຊ້ບົດບາດລີລາແຕກຕ່າງກັນໄປ. ການເມືອງ, ຖ້າໃຊ້ທິດສະດີແບບວິທະຍາສາດການເມືອງ, ທຸກສິ່ງຢ່າງທີ່ໃຊ້ກະຕ້ອງລ້ວນແລ້ວແຕ່ເປັນຄວາມຈິງ ຕົວະບໍ່ໄດ້ ເພາະຄຳວ່າວິທະຍາສາດນັ້ນຄືທຳມະຊາດ, ຄືຄວາມຈິງ. ຖ້າການເມືອງຄືຕົວະກະບໍ່ແມ່ນວິທະຍາສາດການເມືອງ, ໃນພາສາອັງກິດວ່າ Politics Science. ຖ້າວ່າເຮົາຊິເອົານັກການເມືອງຂອງພວກ ສປປ ລາວ ມາປຽບທຽບ ຫຼື ຍົກໂຕຢ່າງໃຫ້ເຫັນກະມີຫຼາຍຢ່າງຫຼາຍຄວາມມີຄື ເຂົາເຂົ້າມາຕຳອິດເຂົາບໍ່ໄດ້ບອກຄົນລາວວ່າເຂົາຊິປົກຄອງຊາດດ້ວຍລະບອບຄອມມູນິດ ສັງຄົມນິຍົມ. ເຂົາເສີຍຄືເຂົາຊິປົກຄອງແບບເສລີ, ເຂົາເຄີຍບອກວ່າເອົາການສຶກສາໄປກ່ອນກ້າວໜຶ່ງ. ສອງ ລຶບລ້າງແມ່ຈ້າງນາງເລງສັງຄົມເປື່ອຍເຍື່ອຍ. ສາມ ກອບກູ້ເອົາເອກະລາດຄືນມາ, ກອບກູ້ເອກະລາດ ຫຼື ເສຍເອກະລາດກັນແທ້ດຽວນີ້. ສີ່ ຄຳວ່າເອກະພາບ ເສລີພາບ ແລະ ເທົ່າທຽມກັນມີຢູ່ບໍ່? ຫ້າ ວັດທະນາຖາວອນ ຫຼື ພົ້ນຈາກການເປັນປະເທດດ້ອຍພັດທະນາຮອດແລ້ວບໍ່? ໃນປີ 2018 ຖ້າຂ້າພະເຈົ້າຈື່ບໍ່ຜິດ ຕົວະວ່າເອົານາຍທຶນເຂົ້າມາສ້າງຊາດໃຫ້ເຮົາ, ດຽວນີ້ນາຍທຶນຈີນ, ນາຍທຶນຫວຽດ ແລະ ນາຍທຶນໄທ ເຂົ້າມາສ້າງຊາດໃຫ້ລາວ ຫຼືວ່າເຂົ້າມາກືນກິນຊາດລາວກັນແທ້. ພັກລັດໃຊ້ການເມືອງເປັນການຂີ້ຕົວະ, ຕົວະປະຊາຊົນໃຫ້ຫຼົງເຊື່ອ. ໃນປີ 2015 ບອກວ່າຊິໃຫ້ລາວພົ້ນຈາກການເປັນປະເທດດ້ອຍພັດທະນາ, ໃນປີ 2020 ດຽວນີ້ຮອດ 2025 ແລ້ວ, ຈະເລີນ ຫຼື ດ້ອຍພັດທະນາກັນແທ້? ພໍ່ແມ່ພີ່ນ້ອງ ການເມືອງຂອງພວກເຂົາລ້ວນແລ້ວແຕ່ເປັນການຂີ້ຕົວະທັງນັ້ນ. ນະໂຍບາຍການເມືອງ ແລະ ການຂີ້ຕົວະໃຊ້ກັບພວກລາວນອກແຕ່ປີ 1996 ມາກະມີຫຼາຍຢ່າງເຊັ່ນ ບໍ່ເວົ້າຄວາມເກົ່າ, ບໍ່ເລົ່າຄວາມຫຼັງ, ບໍ່ຖືຜິດຄິດຊັງ. ຄວາມນີ້ເປັນຄວາມຕົວະໃຫ້ອີໜູຕັດຜົມຊື່ໆ, ຢາກໃຫ້ຄົນລາວທີ່ຢູ່ໃນຕ່າງແດນເມືອທ່ຽວລາວແລ້ວໄດ້ເງິນນຳເຂົາ, ເຮັດໄປຕາມນະໂຍບາຍຮາໂນຍຊື່ໆ. ປະກາດໃຫ້ຄົນລາວນອກຊື້ເຮືອນຊື້ດິນໄດ້ ແຕ່ບໍ່ໃຫ້ໃຊ້ຊື່ຂອງໂຕເອງ, ຊື້ແລ້ວສຸດທ້າຍເປັນແນວໃດ ພີ່ນ້ອງທົບທວນເອົາເອງເດີ້. ດຽວນີ້ໃຊ້ຄຳວ່າ ລາວນອກລາວໃນແມ່ນຄົນລາວຄືກັນ, ຕັດຂາດບໍ່ໄດ້, ແຕ່ເນື້ອໃນໃຈຄວາມບໍ່ມີຄວາມອະທິບາຍລະອຽດໜັກແໜ້ນແຈ້ງຂາວ. ອັນນີ້ຄັນຟັງເຜີນໆແລ້ວກະແມ່ນຕົວະໃຫ້ອີໜູຕັດຜົມແລ້ວບໍ່ເອົາເປັນເມຍຄືກັນ ຖ້າເບິ່ງເດີ້. ເພາະສະນັ້ນ ການເມືອງອັນແທ້ຈິງນັ້ນແມ່ນສິລະປະລີລາການປົກຄອງ, ຕົວະຕ້ອງຕົວະຜູ້ເຖົ້າເຂົ້າວັດຟັງທຳເອົາບຸນ, ຕົວະໃຫ້ເຈົ້າໄດ້ດີມີຮັ່ງ. ໃນສະໄໝບູຮານ ພໍ່ແມ່ເພິ່ນຕົວະລູກວ່າ ຖ້າກິນເຂົ້າແລ້ວບໍ່ອັດຕິບເຂົ້າ ເຂົາຊິລັກເອົາເມຍເຈົ້າໄປເດີ້. ແມ່ມານນັ່ງຕັນຄັນໄດ ເພິ່ນຕົວະວ່າຄະລຳຊິອອກລູກຍາກແທ້ໆ ແມ່ນຢ້ານເຈົ້າຕົກຂັ້ນໄດແລ້ວຕາຍທັງສອງແມ່ລູກ. ຜູ້ບ່າວກິນເຂົ້າແລ້ວບໍ່ອັດຕິບເຂົ້າ ໂຕນໄປຫາຜູ້ສາວໂລດກະບໍ່ດີ ຕ້ອງຮັບຜິດຊອບມ້ຽນພາເຂົ້າກ່ອນ. ຕົວະເຫຼົ່ານີ້ເປັນການເມືອງຂອງຜູ້ປົກຄອງຂັ້ນຄອບຄົວ ເພິ່ນໃຊ້ຄຳວ່າ ອຸຄະລຳ ທີ່ບໍ່ໄດ້ຕົວະໂດຍກົງ. ຖ້າເປັນຂັ້ນສັງຄົມມີຄົນຫຼາຍຄົນຢູ່ຮ່ວມກັນ ຊິເອົາການຂີ້ຕົວະມາເປັນການເມືອງບໍລິຫານກັນບໍ່ໄດ້ ຕ້ອງສັດຊື່ສຸດຈະລິດ. ຂັ້ນປະເທດຂັ້ນຊາດກະເຊັ່ນດຽວກັນ ຖ້າຕົວະກະເພພັງໂລດ. ຜູ້ໃຫຍ່ໄກ່ເຫັນຕີນງູ ງູກະເຫັນນົມໄກ່. ການບໍລິຫານ ຫຼື ການເມືອງຂັ້ນຊາດ ຂັ້ນປະເທດ ແລະ ຂັ້ນໂລກ ຕ້ອງໃຊ້ເລ່ຫຼ່ຽມວິທະຍາສາດການເມືອງຈັ່ງໄດ້. ສະນັ້ນ ການເມືອງແປວ່າ ສິລະປະລີລາ ການປົກຄອງ ຫຼື ການບໍລິຫານນັ້ນເອງ. ເອົາລະ ພໍຫອມປາກຫອມຄໍ, ຂໍໃຫ້ທຸກທ່ານນຳເອົາໄປພິຈາລະນາເບິ່ງເດີ້ວ່າຜິດ ຫຼື ຖືກ. ໂອກາດໜ້າພົບກັນໃໝ່, ໂຊກດີ, ບາຍບາຍ.